ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາຣີວິວທີ່ວ່າເບົາສີຫົກແຫວນເນາະ ຕາມນີ້ແຫຼະເນາະ, ເບົາສີຫົກແຫວນກໍສົ່ງໃຫ້ລູກຄ້າເນາະ ປະມານນີ້ແຫຼະເນາະ. ທີ່ວ່າເບົາສີຫົກແຫວນນີ້ ອັນໜຶ່ງມານີ້ທີ່ຂ້າພະເຈົ້າປະກອບນີ້ຈະເປັນທີ່ວ່າແຫວນລົງໂມວີອາເນາະ, ແຫວນລົງໂມວີອາເນາະ ແລະ ເປັນຊຸບເປີໂອລີໂຕເຂັ້ມເນາະ, ມັນເປັນສີນ້ຳຕານເນາະ. ສອງມານີ້ຂ້າພະເຈົ້າໃສ່ ສາມມານີ້ທີ່ຂ້າພະເຈົ້າໃສ່ນີ້ຈະເປັນທີ່ວ່າໂອລີ N1 ຈິເມຍເນາະ, ໂອລີ N1 ຈິເມຍເນາະ ທີ່ວ່າຄ່ອນຂ້າງທີ່ວ່າມາດຕະຖານດີແນ່ນອນເນາະ. ສຳລັບເບົານີ້ມັນຈະມີໃບຮັບປະກັນເນາະ, ມັນຈະມີໃບຮັບປະກັນເນາະ. ສ່ວນວ່າຮັບປະກັນແບບໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91836709 ເນາະ, ເບີໂທ ແລະ ແມ່ນເບີແອັດ ແມ່ນເບີດຽວກັນເນາະ. ປະມານນີ້ເລີຍເນາະ ເບົາສີຫົກແຫວນເນາະ ທີ່ກ່ອນສົ່ງໃຫ້ລູກຄ້າເນາະ. ສ່ວນນີ້ທີ່ວ່າມາຈຳນວນຫຼາຍເນາະ ຂ້າພະເຈົ້າພັດເຮັດອອກແບບມາທີ່ວ່າຄ່ອນຂ້າງຈຳນວນຫຼາຍເນາະ ປະມານນີ້ແຫຼະເນາະ. ສຳລັບວ່າເຂັ້ມລົງທີ່ວ່ານີ້ຈະເປັນສີດາສີຂາວໄດ້ໝົດເນາະ ເພາະວ່າຮ້ານຂອງຂ້າພະເຈົ້າມີຄົບວົງຈອນເນາະ ຕາມຄວາມມັກຂອງລູກຄ້າເນາະ ສາມາດທີ່ວ່າປ່ຽນໄດ້ໝົດເນາະ. ສຳລັບເບົາສີຫົກແຫວນນີ້ແນະນຳໃຫ້ທີ່ວ່າລູກທີ່ວ່ານ້ຳໜັກທີ່ວ່າຍິງທີ່ວ່າຄ່ອນຂ້າງທີ່ວ່າ 21 ແກນຂຶ້ນໄປເນາະ 21 ແກນຂຶ້ນໄປເນາະ, ບໍ່ວ່າຈະເປັນເບີ 1 ເບີ 2 ເບີ 3 ເນາະ ໃຫ້ຍິງທີ່ວ່າ 21 ແກນຂຶ້ນໄປເນາະ ມັນຈະໄດ້ມາດຕະຖານດີເນາະ. ເບົາສີຫົກແຫວນນີ້ເນາະ ເພາະວ່າຫຍັງ ມັນຈະຕ່າງຈາກທີ່ວ່າເບົາແປດແຫວນເນາະ, ເບົາແປດແຫວນນີ້ທີ່ວ່າສາມາດຍິງໄດ້ເຖິງນ້ຳໜັກ 13 ແກນຈົນຮອດ 27 ແກນເນາະ, 13 ແກນຈົນຮອດອັນນ່າ 27 ແກນເນາະ ສຳລັບເບົາແປດແຫວນນີ້ເນາະ. ແຕ່ສຳລັບເບົາສີຫົກແຫວນນີ້ທີ່ຂ້າພະເຈົ້າຮັບຮອງເລີຍເນາະ 21 ແກນຫາ 38 ແກນເນາະ 21 ແກນຫາ 38 ແກນເນາະ ຕາມທີ່ຂ້າພະເຈົ້າເຄີຍເທສມາເນາະ. ສຳລັບເບົາປັນນອກ ເບົາສີຫົກແຫວນນີ້ເນາະ ມັນສາມາດໃສ່ໄດ້ກັບ M4 ເຂັມ 2 ຕາຕິໂກ້ ຊຸບເປີເອັດ ແລ້ວກະມັນຈະເປັນທີ່ວ່າ 09 ເນາະ ຟັດຕໍ ທັກເອ ໃສ່ໄດ້ໝົດເນາະ. ສຳລັບເບົາໂຕນີ້ເນາະ ສາມາດໃສ່ໄດ້ກັບປືນອາໂລທົ່ວໆໄປເນາະ ປະມານນີ້ເລີຍເນາະ. ຜູ້ໃດຢາກຮູ້ລາຍລະອຽດກ່ຽວກັບເບົານີ້ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91836709 ເນາະ. ເບົານີ້ທີ່ວ່າຂ້າພະເຈົ້າທີ່ວ່າໃສ່ຕົງອັນນ່າຫົວຈຸດຕົ້ນລົມນີ້ທີ່ວ່າສາມາດອັດໄດ້ເຖິງ 3200 APM ເນາະ 3200 APM ເນາະ ສຳລັບຫົວຈຸດຕົ້ນລົມໂຕນີ້ເນາະ. ຄັນໄກໜ້ອຍນີ້ໂອລີມັນແຕກເລີຍເນາະ ຂ້າພະເຈົ້າເວົ້າຢູ່ໃນຄລິບເລີຍເນາະ. ຜູ້ໃດຢາກສຸກຫຼາຍໆເນາະ ສາມາດອິນບັອກຫາໄດ້ເນາະ ສຳລັບເບົາລຸ້ນນີ້ເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈ.